ເອົາລະ ອອກຕົນຍາດໂຍມເດີ້ ຫຼາຍຄົນກໍຖາມພະອາຈານເຂົ້າມາວ່າ ໂອ້ຍ ອາຈານ ເຫັນແຕ່ອາຈານໄປຊ່ວຍບ່ອນນັ້ນ ໄປຊ່ວຍບ່ອນນີ້ ໄປຊ່ວຍວັດນັ້ນ ໄປຊ່ວຍວັດນີ້ ໄປສ້າງວັດນັ້ນ ໄປສ້າງວັດນີ້ ຊ່ວຍພໍ່ແມ່ຄູບາອາຈານ ຄືບໍ່ໄປຊ່ວຍໂຮງຮຽນ ຄືບໍ່ໄປຊ່ວຍໂຮງໝໍແດ່ ນີ້ ພະອາຈານກໍເລີຍວ່າ ໂອ້ຍ ສາທຸ ອອກຕົນຍາດໂຍມເອີຍ ຂ້ອຍກໍຢາກຊ່ວຍນັ້ນແຫຼະ ແຕ່ຈັ່ງໃດມັນກໍບໍ່ມີເງິນເນາະ ເຮັດຈັ່ງໃດແນວເຮົາບໍ່ມີເນາະ. ພະອາຈານກໍໄປຊ່ວຍຫຼາຍໆທີ່ຫຼາຍໆແຫ່ງຢູ່ ໂຮງຮຽນກໍເຄີຍຊ່ວຍແລ້ວ ໂຮງໝໍກໍເຄີຍຊ່ວຍແລ້ວ ແຕ່ກໍເອົາເຖາະ ດຽວພະອາຈານກໍຊິໄປ ດຽວຊິໄປຫາບ່ອນຊ່ວຍໂຮງຮຽນ ໄປຫາບ່ອນຊ່ວຍໂຮງໝໍ ດຽວພະອາຈານຈະຕິດຕໍ່. ພໍດີວ່າມື້ກ່ອນນັ້ນ ພະອາຈານຕິດຕໍ່ໄປທາງເມືອງຄຳເກີດ ແຂວງບໍລິຄຳໄຊເນາະ ຢູ່ຫຼັກ 20 ພະອາຈານກໍຊິໄປຊ່ວຍນັ້ນ ພະອາຈານກໍຊິໄປຊ່ວຍໂຮງຮຽນ ໄປສ້ອມປອກສ້ອມແປງ ອັນໃດທີ່ມັນເປ້ ອັນໃດທີ່ມັນພັງ ອັນໃດພໍຊ່ວຍໄດ້ກໍຊ່ວຍ ແລ້ວກໍໂຮງໝໍ ພະອາຈານກໍເຄີຍຊ່ວຍໂຮງໝໍນີ້ ພະອາຈານກໍເຄີຍຊ່ວຍ ພະອາຈານກໍຊິໄປເອົາມອບປັດຈຸປັດໄຈທີ່ໄດ້ຈາກອອກຕົນຍາດໂຍມລະຊ່ວຍ ແລ້ວກໍພິເສດໃດ໋ ພະອາຈານກໍຊິໄປມື້ວັນທີ 6 ວັນທີ 7 ນີ້ແຫຼະ ວັນທີ 6 ຕອນແລງເນີ້ຍ ພະອາຈານຊິຈັດພິທີສູດລົດນ້ຳ ພາສູດລົດນ້ຳ ພາສວດມົນເນາະ ພາສວດມົນ ພາປະຕິບັດທຳ ຜູ້ໃດຢາກຈະສູດລົດນ້ຳ ເປີດໂຊກເປີດລາບ ເປີດວາສະໜາ ເປີດບາລະມີ ຫຼືວ່າເສີມບຸນເສີມບາລະມີ ຕາມຜູ້ເຖົ້າຜູ້ແກ່ເຄີຍເຮັດເຄີຍທຳ ຄືພໍ່ແມ່ຄູບາອາຈານເຄີຍເຮັດເຄີຍທຳຫັ້ນລະ ຢາກຈະສູດລົດນ້ຳຕ້ອນຮັບໂຊກຕ້ອນຮັບໄຊ ກໍໄປໄດ້ເດີ້ ຕອນແລງວັນທີ 6 ເດືອນ 6 ນີ້ລະ ວັນທີ 6 ເດືອນ 6 ເນາະ ຕອນແລງເນາະ ປະມານ 5-6 ໂມງແລງນີ້ລະ ປະມານ 6 ໂມງ 7 ໂມງນີ້ລະ ພະອາຈານກໍຊິພາສູດລົດນ້ຳ ແລ້ວກໍຈະມີການສວດມົນຖືສິນປະຕິບັດທຳ ຈົນຮອດພຸ້ນລະ 9 ໂມງ 10 ໂມງພຸ້ນລະເນາະ ອອກຕົນຍາດໂຍມເນາະ ແລ້ວກໍຕອນເຊົ້າວັນທີ 7 ຂອງເດືອນ 6 ນີ້ ພະອາຈານກໍຊິມີພິທີໃສ່ບາດ ຮັບບາດຈາກອອກຕົນຍາດໂຍມ ຜູ້ໃດຢາກຈະມາໃສ່ບາດທຳບຸນໃຫ້ທານກໍມາໄດ້ ແລ້ວກໍຕອນວັນທີ 7 ດຽວຕໍ່ຍອດຖວາຍປັດຈຸປັດໄຈ ເສັດຮຽບຮ້ອຍ ພະອາຈານກໍຊິໄດ້ມອບໃຫ້ກັບທາງໂຮງຮຽນ ມອບໃຫ້ກັບທາງໂຮງໝໍ ປັດໄຈທັງໝົດທັງມວນນີ້ນະ ພະອາຈານກໍຊິມອບໃຫ້ກັບໂຮງຮຽນໂຮງໝໍເດີ້ ຖ້າບໍ່ພໍເທົ່າໃດເລັກໆນ້ອຍໆທີ່ມັນພໍຕື່ມໄດ້ ພະອາຈານກໍຕື່ມເນີ້ຍ ສັກລ້ານ 2 ລ້ານກີບ ຊ່ວງນີ້ພະອາຈານກໍກຳລັງສ້າງວັດໃໝ່ແດ່ ແຕ່ພະອາຈານກໍຢາກຈະໄປຊ່ວຍເນາະ ເພາະວ່າຄື ເອົາງ່າຍໆ ຄືຄົນມັນຢາກຊ່ວຍນະ ຖ້າມັນບໍ່ມີມັນກໍຊິຫາທຸກວິທີທາງທີ່ມັນພໍຊ່ວຍໄດ້ນະ. ເອົາລະ ອອກຕົນຍາດໂຍມເດີ້ ພີ່ນ້ອງ ອອກຕົນຍາດໂຍມຊາວເມືອງຄຳເກີດເດີ້ ຢາກຈະໄປໃສ່ບາດ ຢາກຈະໄປສູດລົດນ້ຳເນາະ ພະອາຈານກໍຈັດພິທີສູດລົດນ້ຳມື້ວັນທີ 6 ລະ ອອກຕົນຍາດໂຍມເດີ້ ຈະເລີນພອນ.